ດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິກສອນນະລອງສານເດີ. ມື້ນີ້ແມ່ກິກໄປກິນເບຍທຸກຄົນ, ກິກຢູ່ເຮືອນກັບນ້ອງເນາະ. ມື້ນີ້ກິກໄປເຫັນປາຢູ່ໃນຕູ້ເຢັນມີຢູ່ໜຶ່ງໂຕ, ບໍ່ຮູ້ວ່າຊິເຮັດຫຍັງກິນ. ມື້ນີ້ຫັ້ນເລີຍວ່າຊິລອງເຮັດເມນູເອາະປາເບິ່ງວ່າຊິອອກມາເປັນຈັ່ງໃດ, ເພາະວ່າກິກກະແຕ່ງກິນບໍ່ຄ່ອຍເປັນທຸກຄົນ. ລະກ່ອນອື່ນໝົດເຮົາຕ້ອງໄປເກັບຜັກກ່ອນແມ່ນບໍ່? ກິກແຕ່ງກິນບໍ່ເກັ່ງເລີຍທຸກຄົນ, ແຕ່ວ່າກະພໍຮູ້ຢູ່ເນາະທຸກຄົນເນາະ. ລະຈະພາທຸກຄົນມາທຳການໄປເກັບຜັກຢູ່ທີ່ຫຼັງບ້ານກັນຄ່ະ. ຫຼັງບ້ານເນາະທຸກຄົນເນາະ, ລະເຮົາກະຊິເອົາມາເຮັດກິນໃຫ້ພໍ່ໃຫ້ແມ່. ບາງເທື່ອແມ່ຫັ້ນກັບພໍ່ຫັ້ນມາທັນເນາະທຸກຄົນເນາະ, ແມ່ກັບພໍ່ໄປກິນນ້ຳອ້ອຍມີຟອດພຸ້ນນະ. ມື້ນີ້ເປັນມື້ວັນສຸກ, ມື້ນີ້ກິກບໍ່ໄດ້ໄປຮຽນເພີ່ມ, ກໍເລີຍວ່າມີເວລາມາແຕ່ງກິນພາແມ່. ແມ່ເປັນໄຂ້ແດ່, ແມ່ໄປເຮັດງານສູ່ຂວັນຢູ່ອັນທາງພຸ້ນນະ, ຢູ່ທາງແກ້ງສ້າງພຸ້ນນະ. ລະເພິ່ນຍັງບໍ່ທັນມາປານນີ້, ລະກໍເລີຍວ່າຊິມາແຕ່ງກິນໃຫ້ເພິ່ນກິນ. ມັນກໍຊິຄ່ຳແລ້ວແຫຼະຕອນນີ້ນະ, ບໍ່ຮູ້ວ່າເອາະນີ້ຕ້ອງໃສ່ຫຍັງແດ່ ຫຼືວ່າບໍ່ໄດ້ໃສ່ຫຍັງເລີຍຕິບໍ? ດຽວແຊັດຖາມແມ່ກ່ອນທຸກຄົນ ວ່າໃສ່ຫຍັງແດ່. ນີ້ທຸກຄົນ ເຮົາເຄີຍຍ່າງມາເກັບຜັກກ່ອນ, ແຊັດຖາມແມ່ລະ. ໂອ້ ບໍ່ມີຜັກເວີຍ, ເກັບຜັກຢູ່ທາງຫຼັງຊິໄດ້. ຕອນນີ້ເພິ່ນກິນເບຍທຸກຄົນ, ຢ້ານຖ່າຍຄລິບຕໍ່ບໍ່ໄດ້ກະປານນັ້ນ. ເກັບຜັກກ່ອນ. ອຸ້ຍ ຕົກໃຈເບິດ. ໂອ້ຍ ກະສາມນີ້ເນາະ. ອັນນີ້ແມ່ນຜັກຢູ່ລຽບເຮືອນເດ້, ເຮົາມີຜັກນຳ ຢູ່ທາງຂ້າງເຮືອນນີ້ນະ. ບໍ່ຮູ້ ບໍ່ແນ່ໃຈວ່າໃສ່ໄດ້ບໍ່ນີ້. ກິນໜ້າຈະບໍ່ຕາຍດອກ. ຂ້າງເຮືອນກະກິນເບຍກໍ ກິນເບຍຕະຫຼອດຕະຫຼອດຊະ. ຖ່າຍຄລິບຍາກໆຊ່ວງນີ້, ເພິ່ນມັກຊຸມແຊວ ແມວໂພງ. ກຸກກິກເປັນຄົນຢ້ານສຽງເພງໃດ ເວລາຖ່າຍຄລິບນະ, ແຕ່ວ່າເວລາມອດຄລິບຫັ້ນກະມັກສຽງເພງຢູ່. ແຕ່ຖ້າເປີດດັງຫຼາຍກະລຳຄານ. ອັນນີ້ແມ່ນຜັກຫວານບ້ານຢູ່ແຄມເຮືອນ. ຜັກຫວານປ່າກະມີ ແຕ່ວ່າຕ້ອງໄປເກັບຢູ່ປ່າໃດ. ເບິ່ງເດີ ແຕ່ງເມນູຖ້າແມ່ມານີ້ນະ ກັບແຕ່ງໃຫ້ແມ່ປູກັບເບີດີ້ກິນນີ້ ຊິລອດບໍ່ ຫຼືວ່າຊິລ່ວງນີ້. ດົນໆກິນເຂົ້າຄົວເທື່ອໜຶ່ງ, ດົນອີ່ຫຼີໃດ໋ ເພາະວ່າກິກຍັງແຕ່ງກິນບໍ່ເປັນ. ແລ້ວຊ່ວງນີ້ຫັ້ນກະໄປຮຽນເພີ່ມແດ່ ແລ້ວກະເລີຍແບບບໍ່ໄດ້ແຕ່ງ, ກະເລີຍການແຕ່ງກິນກະເລີຍຍົກໃຫ້ແມ່. ແຕ່ງບໍ່ແຊບຄືແມ່. ອັນນີ້ແມ່ນວິວຍາມແລງ ກັບເກັບຜັກຂ້າງເຮືອນ ມາທຳອາຫານ. ບໍ່ຮູ້ວ່າຕ້ອງໄດ້ໃສ່ຜັກອັນນີ້ບໍ່? ແຊັດຫາແມ່ເມື່ອກີ້ ແມ່ຍັງບໍ່ຕອບເທື່ອ. ໄດ້ປະມານນີ້ ເຫັນ ເອົ້າ ບໍ່ເຫັນຜັກອີກຊ້ຳ. ແມ່ ຕອນນີ້ເພິ່ນກຳລັງເປີດເພງ ກຳລັງຊິແຫ້ງທຸກຄົນ. ເຮັດແນວໃດວະ? ນັ່ງພາກກໍບໍ່ໄດ້ເດ້ ເພາະວ່າມັນຕິດເຮືອນເດ້. ລະອັນ ລະພາກເຮົາກໍຕ້ອງໄປພາກຢູ່ເທິງເຮືອນ ພາກຢູ່ໃນຫ້ອງ ແຕ່ວ່າໃນຫ້ອງແຮງໄດ້ຍິນດີ. ນອນກໍໄມ່ຫຼັບແຫຼະ. ນີ້ ອັນນີ້ແມ່ນຜັກຫວານ. ນີ້ ປະມານນີ້ ໄດ້ປະມານນີ້ແລ້ວ. ດຽວຊິມາເດັດຍອດກະຖິນນຳງາມໆ ພໍ່ມັກກັບຜັກ. ດຽວໄປເລາະເກັບຕໍ່ກັນທຸກຄົນ. ປ້າດ ຍອດຜັກອັນນີ້ງາມໆ ເບິ່ງແມ. ມາ ນີ້ ໃກ້ຊິເຕັມລະ. ທຸກຄົນ ຕອນນີ້ປ່ຽນເມນູແລ້ວ ມາເຮັດເປັນອັນປີ້ງ. ອີ່ແມ່ວ່າເຮັດເອາະ ເພິ່ນບໍ່ໄດ້ໃສ່ຜັກ ເພິ່ນວ່າ. ແລະແມ່ກໍບໍ່ຮູ້ຄືກັນວ່າປາອັນນີ້ແມ່ນປາຫຍັງ ທຸກຄົນຮູ້ບໍ່? ເກັດມັນບາງໆ ນ້ອຍໆ ແລບໆ ສະເກາະ ລະຂ້າງໆ ມັນແດງໆ ແຫຼະ ຈັກແມ່ນປາຫຍັງ ບໍ່ເຄີຍກິນ. ເຄີຍ ໜ້າຈະເຄີຍນີ້ແຫຼະ ແຕ່ວ່າລືມຊື່ໆ. ລະອີ່ແມ່ວ່າເຮັດອັນນັ້ນບໍ່ເປັນ ລະກະເລີຍເອົາມາປີ້ງ. ຜັກກະເກັບແລ້ວໆ ແຕ່ວ່າຊິເອົາໄວ້ຕູ້ເຢັນໄວ້ມື້ໜ້າ. ລະອັນອີ່ຫຍັງກໍວ່າ ວ່າຊິໄປເກັບໝາກຫຸ່ງມາຕຳ ເພາະວ່າຕອນນີ້ຢາກກິນສົ້ມຕຳມາກໆເລີຍ. ນີ້ ຖ້າປາສຸກລະກະຊິເຮັດກິນຕໍ່ ລະກະໄປອ່ານໜັງສືແປັບໜຶ່ງ ລະກະນອນ. ຫິວເຂົ້າແຮງຕອນນີ້. ໂອ້ຍ ປີ້ງແນວໃດວະ? ແມ່ນບໍ່ຮູ້ປີ້ງປາ ບາດນີ້ເອົາຕາຍຄັກໆ. ທຸກຄົນມາເບິ່ງປີ້ງປາກີ້ເດີວ່າຊິເປັນແນວໃດ. ລືມປີ້ງເລີຍ. ໂອ້ມາຍກອດ ພໍດີ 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 ພໍດີຊິສຸກແລ້ວນີ້ ສຸກໜ້ອຍໜຶ່ງ. ຫອມຢູ່ເດີ. ມາ ກິກຊິມາຕຳໝາກຫຸ່ງ. ໝູ ໝາ ໝາ ກາ ກາ ໄກ່ ໄກ່. ເຜັດບໍ່ວະ? ແລ້ວກິກມີໝາກເຜັດດິບນຳ. ຕຳອັນນີ້. ໄປອັນນັ້ນເຮືອນພໍ່ເລ່ ອັນນັ້ນຕິ ເຮັດຂວັນ. ເຮີ້ຍ ກູຕົວະມຶງ. ເງິນກໍໝົດ ກູ ເອົາແນວເອື້ອຍກິກລະເອົາເງິນໂຕອີ່ແມ່ເອົາໃຫ້ໄປໂຮງຮຽນ ເອື້ອຍກິກກໍໄປກິນບິງຊຸນ. ອ້າຍຮັກບໍ່ຈົ່ງເງິນໄວ້ເດ້. ຈົ່ງລະເນາະ. ບໍ່ ຕຳບັກຫຸ່ງຮອບເດີ. ໃຊ່ເອີ ມາເບິ່ງເດີ ຊິບີບໝາກນາວໃສ່ຕຳກ່ອນ. ເຈ້ຍ ຂີ້ມືລົງສົດໆເລີຍແຫຼະ ບີບໝາກນາວນະ. ນ້ຳປູປາລ້າ ທີ່ມັກກິນຕຳເດ້ ແລ້ວກໍຕ້ອງຕຳເຄັມໆອີກ ຈຶ່ງແຊບ ໄຂ່ເນາະ. ນີ້ລະດັບມາສເຕີເຊຟຕຳ ເອົາມາຕຳ ກິກເອົາໝາກອັນນັ້ນໃສ່ນຳ ກິກເອົາໝາກເຜັດອອກກ່ອນ. ນີ້ ໜູຕຳມະລະກໍເດີ ກິກຝາກເອງເດ້ນີ້ ແຕ່ວ່າຕ້ອງເປັນມີດສອງຄົມເທົ່ານັ້ນ ຈຶ່ງຊິເຮັດເປັນ. ກິກຕຳໝາກຫຸ່ງແຊບໃດ໋ ໃຜໆກໍເວົ້າເລີຍ. ຖ້າເປັນເລື່ອງຕຳນີ້ ແມ່ປ້າກັບອີ່ແມ່ໄວ້ໃຈກູກິນໄດ໋. ຖ້າເປັນເລື່ອງອັນອື່ນນີ້ ເພິ່ນບໍ່ໄວ້ໃຈເລີຍຈັກໜ້ອຍ. ອ້າຍບໍ່ໄວ້. ອ້າວ ອ້າຍໄວ້ໃຈແມ່ ຖ່າຍຄລິບຢູ່ໃດ໋. ຍັງຕຳບໍ່ແລ້ວ ຍັງຕຳບໍ່ແລ້ວ. ບໍ່ ມຶງຊິຂາຍໜ້າກູ. ເອົາຊິມເບິ່ງ ຄົນໆລະຊິມເບິ່ງ. ແຊບລະເວົ້າດັງໆ ບໍ່ແຊບລະຫ້າມເວົ້າດັງ. ບໍ່ແຊບ. ອະລ່ອຍ ແຊບແລ້ວ. ມິດແມ ມິດຕາອັນນີ້ເນາະ ຈອກກຶໆແມ່ ໄປໄດ້ແລ້ວທຸກຄົນ ກຽມກິນເຂົ້າເຮົາ. ໂອ້ ສົ້ມໆເນາະ ອ້າຍເນາະ ຈຶ່ງຊິແຊບໜ້ອຍເນາະ. ແຊບຫຼາຍເລີຍ ເບິດແລ້ວ ພໍແລ້ວ. ຈະມາເບິ່ງອີ່ແມ່ເອົາອັນນີ້ນວມໄວ້ ຕິງ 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 ສຸກແລ້ວຕິບໍ ແມ່ ສຸກແລ້ວຕິບໍແມ່? ເຮັດແນວໃດວະ? ອັນນີ້ດ້ານມື ມັນປີ້ນີ້ເນາະ. ເຮັດບໍ່ເປັນ ດຳ ໃກ້ສຸກແລ້ວທຸກຄົນ ປິດໄວ້ບາດໜຶ່ງແລ້ວກະເອົາໄປກິນ. ງວມ ປ້າ ນີ້ທຸກຄົນ ຕອນນີ້ກໍຄືຕັດມາອີກມື້ໜຶ່ງເນາະທຸກຄົນເນາະ ເພາະວ່າເຮົາລືມປິດຄລິບ ມື້ນັ້ນຫັ້ນເຮົາບໍ່ໄດ້ເຮັດເອາະທີ່ເຮົາຫວັງໄວ້ ໄດ້ເຮັດແຕ່ເປັນອັນຕຳບັກຫຸ່ງກັບປີ້ງປາ ແລ້ວກໍທອດໄຂ່ ສ່ຳນີ້ທຸກຄົນເນາະ ແລ້ວກໍເບິດທຸກຄົນ ໄດ້ກິນແຕ່ສ່ຳນີ້ມື້ນັ້ນນະ ວ່າຊິເຮັດເອາະ ແຕ່ອີ່ແມ່ວ່າມັນບໍ່ເປັນປາອັນນີ້ນະ ລາວວ່າ ນີ້ ນ້ອຍເຂົາເຮັດອັນໃດບຸຢູ່ນີ້ແມ່ ລົດຈັກມາຫັ້ນ ໂດດໄປເຊື່ອລົດຈັກເດີ. ເອົາອັນເດີມາ ເອົາໝາກສົ້ມມາ ແລ້ວກິນກັບຂີ້ດິນບັກເກີວະ. ນີ້ທຸກຄົນ ນີ້ກໍຈະເປັນບັນຍາກາດຍາມແລງເນາະທຸກຄົນເນາະ ອີກມື້ໜຶ່ງ ຖ່າຍຄລິບມື້ໜຶ່ງ ລົງມື້ໜຶ່ງ ຖ່າຍຄລິບມື້ວານນີ້ທຸກຄົນ ແຕ່ວ່າຟ້າວເຮັດວຽກແຮງ ຟ້າວກິນເຂົ້າ ເພາະວ່າມື້ວານນີ້ບໍ່ໄດ້ນອນ ຢາກນອນແຮງມື້ວານນີ້ນະ ແລ້ວກໍເລີຍແບບ ກໍເລີຍຖ່າຍຄລິບບໍ່ທັນຈົບຊ້ຳທຸກຄົນ. ມື້ນີ້ກໍບໍ່ໄດ້ໄປໃສເດີ ມື້ນີ້ກໍນອນຢູ່ເຮືອນຊື່ໆ ຊັກເຄື່ອງຊັກຂອງຢູ່ເຮືອນຈົນວ່າເມື່ອຍ ຈົນຈິ້ວມື້ເຊົ້ານີ້ ມື້ຊືນນີ້ທີ່ກໍກິນຕຳບັກຫຸ່ງອີກແຫຼະ ກິນຕຳບັກຫຸ່ງສາມມື້ຕິດ ມື້ວານນີ້ ມື້ຊືນນີ້ ແລ້ວກະມື້ຄືນນີ້ ແລ້ວກະຕື່ນມາແຕ່ສວຍຫັ້ນກໍກິນ. ຕອນນີ້ເຈັບກະເພາະສຸດໆເລີຍຕອນນີ້ນະ ຮູ້ສຶກແບບວ່າເຈັບກະເພາະແບບແຕ່ກໍບໍ່ຮູ້ເລີຍ ເຮົາກິນຫຼາຍແລ້ວມັນກໍເຜັດອີກ ມັນເຜັດ ເຜັດ ແຕ່ວ່າຄົນບໍ່ໄດ້ຫຼາຍ ແລ້ວຕຳໜ້ອຍເສຍ ຈົນວ່າເຈັບແສບເບິດກະເພາະເລີຍ. ມື້ ວ່າຊິບໍ່ນອນແລ້ວເດ້ມື້ນີ້ ແຕ່ວ່າອົດບໍ່ໄດ້ ແສບກະເພາະແຮງ ແລ້ວກໍເລີຍນອນຊະ. ນີ້ ມືດແລ້ວທຸກຄົນ ມັນຈະເຂົ້າ ໃກ້ເຂົ້າຍາມໜາວແລ້ວທຸກຄົນ ບ້ານບຸກກິກນີ້ນະ. ຕື່ນເຊົ້າມານີ້ຊິນ້ຳໝອກເຕັມ ແລ້ວກະເຢັນໆ ແຕ່ວ່າກິກຫັ້ນມື້ໃດຕື່ນທັນນ້ຳໝອກແລ້ວຊິຖ່າຍຄລິບໃຫ້ເບິ່ງ ແຕ່ວ່າສ່ວນຫຼາຍຫັ້ນຕື່ນບໍ່ທັນນ້ຳໝອກ ສ່ວນຫຼາຍຫັ້ນນະ. ໄດ້ແມງຄາມຫຼາຍບໍ່ຝົນ? ເກີເບິ່ງ ໄປເອົາແມ່ນ ໄປເອົາຢູ່ອັນສະໂມສອນ ເພິ່ນເປີດປະຕູຢູ່ຕະຫຼອດ. ງົວເຮົານະ. ຮະ? ງົວເຮົານະ. ຢູ່ສະໂມສອນນະ ມີຕົວຜູ້ແຮ່ຕົວຜູ້ ມັນກອດກັນຈົນເຕັມຕົ້ນເລີຍ. ງົວເຮົານະ. ເອົາມັນໄປຄູກ້າ. ບໍ່ເຫັນວ່າເຮົາກຳລັງຈູງງົວຢູ່ນະ. ຕ້ອງໄປເອົາຢູ່ຊິເດີໂຕອັນນີ້. ແວັດ ອັນແວັດ ປາກດຳເອີຍ. ມື້ນັ້ນຊະໄປໂຮງຮຽນທຸກຄົນ ຄວາມຂີ້ດື້ຂອງເພິ່ນເບິ່ງແມ ປາກນີ້ເຂົາວ່າແມ່ນປານເບິ່ງແມ. ມື້ນັ້ນຫັ້ນເຕີຍຈົນວ່າບັກໃຫຍ່ໆ ບັກໂປສ່ຳຫົວປາມືພີ້ແຫຼະ ຄວາມຈ້າຂອງມັນ. ແຊບຫວາ? ກິນດູ. ເກີເຮັດຫຍັງອັນນັ້ນນະ? ບໍ ມັນຈະໄປຢູ່ບ້ານກຸກກິກນີ້ ຫຼິ້ນຢູ່ກາງທາງເລີຍໄດ໋ ເພາະວ່າກາງທາງກໍບໍ່ມີລົດ. ອັນນີ້ກາງທາງເດ້ນີ້ທຸກຄົນ. ໃສ່ ບໍ່ມີລົດ ໄດ້ລົດດຽວກໍໄປໄດ້. ວ່າທ່ຽວຫຼາຍແຮງ ຈັກຄັນ? ສອງຄັນ. ນີ້ວ່າເກີຂາຍຊັອກໂກແລັດຫວາ? ໂອ້ ສະໄໝກີ້ຕອນຍັງນ້ອຍກໍເປັນຈັ່ງຊີ້ແຫຼະ ແລ້ວກໍພາກັນເຮັດຕັ້ງຮ້ານຕັ້ງຕູບ ແລ້ວກໍເຮັດເປັນເຮືອນເປັນຊານຈັບເຈືອກໍຕອນຍັງນ້ອຍຫັ້ນ. ໂອ້ຍ ແຖວນີ້ແມ່ນເຮືອນກຸກກິກໝົດແຖວນີ້. ຍາຝຣັ່ງມາມັກຄັກເຮັດເຮືອນເຮັດອັນ ແລ້ວກໍເຮັດໃສ່ຮ້ານຂາຍໃສ່ຄໍ ເຮັດເງິນເຮັດຄຳພຸ້ນໃດ໋ ກຸກກິກນະ. ຕອນນັ້ນເກີຍັງບໍ່ທັນເກີດຕອນນັ້ນ. ມັນຍັງພາກັນ ບໍ່ ກິກເປັນສາວແລ້ວຕອນນັ້ນນະ. ໄປທຸກຄົນ ດຽວຄລິບນີ້ກິກໄປກ່ອນເດີທຸກຄົນເດີ. ມື້ໜ້າຊິມາແຕ່ງກິນໃຫ້ເບິ່ງໃໝ່ທຸກຄົນ. ມື້ນີ້ຄລິບສັ້ນໆເນາະ ເພາະວ່າຕັ້ງໃຈວ່າຊິເຮັດເອາະປາຖ້າແມ່ມາກິນເຂົ້ານຳ ແຕ່ວ່າພັດບໍ່ໄດ້ເຮັດຊ້ຳ ເພາະວ່າມັນເຮັດບໍ່ເປັນ. ແມ່ມາກ່ອນ ແລ້ວກໍເລີຍໄດ້ປີ້ງປານິນ ປີ້ງປາຫຍັງກໍບໍ່ຮູ້. ແຊບໆໜ້ອຍເນາະ ປາປີ້ງມື້ນັ້ນເນາະ. ແຊບບໍ່? ແຊບໆ. ເຄັມແທ້ເຄັມວ່າດີບໍ່? ໄປເດີ ຄລິບນີ້ກິກໄປກ່ອນທຸກຄົນ ເຈີກັນໃນຄລິບວິດີໂອໜ້າເດີ. ຢ່າລືມກົດໄລກົດແຊໃຫ້ກຸກກິກນຳທຸກຄົນ. ຄລິບນີ້ໄປກ່ອນ ບາຍບາຍ.